ໂອ້ຍ ປາດໂທ້ ສະມາມືດແທ້ສູ ແຈ້ງຢູ່ບໍ່? ແຈ້ງລະເບາະເຮົາເດີ ຂ້ອຍຊິເອົາແນວພັນຈິງຫຼີດໃດ ມັນ ໂຕນີ້ດິນຊາຍເກົ່າ ແລ້ວຂ້ອຍຕ້ອງເຂີກດິນຊາຍໂຕເພາະພັນໂຕໂກດ ເຂີກເອົາ ມັນມີເຊື້ອລາເດ້. ສຽງຮ້ອງຈິງຫຼີດໄດ້ຍິນບໍ່? ໂອ້ຍເນາະ. ຮ້ອນ ຮ້ອນ ເອົາດິນຊາຍໂຕມັນ ກໍບໍ່ເອົາ ໃກ້ຊິເອົາເພາະພັນມັນລະເດ້ ເພາະພັນຈິງຫຼີດນະ ມັນໄດ້ສຽງຮ້ອງແຊວໆຢູ່ ໄດ້ຍິນບໍ່? ເອົາ ເອົາເທື່ອລະ 12 ໂອນີ້ແຫຼະນີ້ ເຮົາເຄິ່ງເອົາແລ້ວເຮົາກໍຕົບນຳດິນຊາຍນະ ເຊື້ອນຳ ເພາະມັນຊຸ່ມໆ ແຫ້ງແລ້ວບໍ່ໄດ້ນະ ມັນບໍ່ອອກດອກເດີ. ເອົາເຊື້ອນີ້ນີ້ ເພາະພັນນີ້ນະ ເອົາເຊື້ອຖົງຢາງມັດປະ ມັນຫົ່ມໄວ້ເດ້ ເກັບຄວາມຮ້ອນເດ້ ອຸນຫະພູມ. ເຫັນເດີ ອັນຄລິບຂ້ອຍກໍກົດຕິດຕາມເທື່ອແດ່ ເຮັດໄປຈັ່ງຊີ້ແຫຼະ ທຸກຍາກປາໝອງ ພີ່ນ້ອງເອີຍ ຄວາມຈະເວົ້າ ພໍໄດ້ແກ່ໃນຄອບຄົວ ພໍໄດ້ແກ່ໃນຄອບຄົວເຮົາຫັ້ນນະ ບໍ່ພໍຮັ່ງພໍມີດອກ ບໍ່ພໍລ່ຳພໍລວຍດອກ ຢ່າມັນ ອາຊີບສຸດຈະລິດ ອາຊີບສຸດຈະລິດເດ້ ກຸ້ງຫາກິນສົມກຸ້ງ ຫອຍຫາກິນສົມຫອຍ ເວົ້າຫຼາຍ ເຄິ່ງເອົາດິນ ມັນກໍມັນ ຂ້ອຍເພາະເທື່ອໜຶ່ງແລ້ວດິນອັນນີ້ນະ ແລ້ວບັດນີ້ຂ້ອຍເຄິ່ງເອົານີ້ໃຫ້ມັນອ່ອນໆ ມັນມີເຊື້ອລາແຕ່ເກົ່າ ເຄິ່ງເວັນນີ້ຍັງບໍ່ທັນໄດ້ເອົາດອກ ຂາຍເຄິ່ງຂາຍສົ່ງ ງວດນີ້ກໍ ງວດໜ້ານີ້ກໍຂາຍຈິງຫຼີດ ຈິງຫຼີດເຢິງໜຶ່ງ ແລ້ວກໍສົ້ມອີກ ຈັກຊິແມ່ນສົ້ມບໍ່ໄດ້ຍັງບໍ່ຮູ້ ມື້ອື່ນນີ້ຫໍ່ສົ້ມປາໂດ ຫໍ່ສົ້ມອັນເນື້ອ ມື້ອື່ນ ເຕັມມາລະ ຍັງສັ່ງຕອງສັ່ງໄຕເຂົາຢູ່. ໂອ້ ຈະໄດ້ໄປເອົາເຫັດນຳໃຜເລີຍກະ ທຸກຄອບເຍອະໄດ້ ເຍອະໄດ້ ຂີ້ໄຫ້ຄອບເຍອະມີ ຄັນຍັງຫຍຸ້ງຍັງຊ້ອມ ຂ້ອຍກໍບໍ່ຢູ່ດອກເມືອງລາວນີ້ ຂ້ອຍໄປທຳງານຕ່າງປະເທດພຸ້ນແຫຼະ. ສຸຂະພາບແຂງແຮງນະ ຂ້ອຍບໍ່ໄດ້ຢູ່ເດີ ບໍ່ແມ່ນເວົ້າເດີຂ້ອຍນະ ເລີເຈີຢູ່ຫຍັງວະ ເລີເຈີເກີດແຕ່ 1960 60 61 62 ເກີດມາຮູ້ເໝີຄວາມຄົນ 3-4 ປີ ແລ້ວປົບຍົນຍິງ ຍົນຖິ້ມລູກໂບມລົງເຊີໂຮນະ ຊິເວົ້າໄປເທື່ອຕະກີ້ນະ ຄວາມຫິວເຂົ້າຫິວນ້ຳ ໂອ້ຍ ດຽວນີ້ກໍ 66 ລະ 66 ເຂົ້າມາແລ້ວເດ້ນີ້ ດຽວກໍຮອດເດືອນ 5 ນີ້ກໍເອົາເບິ່ງ ຮອດເດືອນ 5 Happy birthday to you Happy birthday to you ເຄິ່ງໄວ້ ມື້ອື່ນມື້ຮືພຸ້ນແຫຼະ ເອົາພັດມາ ເຈີເສື້ອໄດ້ຕີນຊາຍໄມ້ໄປຕະຫຼອດ ມັນຈັ່ງຄັກ. ມັນບໍ່ມີເຮັດ ຄືນີ້ແຫຼະ. ຄວາມຂີ້ຫຼາຍ ຄວາມຂີ້ຫຼາຍຂອງມັນ ພວກເຈົ້າເອີຍ ເບິ່ງເອົາລະນະ ຂີ້ຫຼາຍນະ. ຂອງຂ້ອຍເພາະພັນເທື່ອໜຶ່ງເດ້ ດິນອັນນີ້ນະ ເພິ່ນນະ ເຊື້ອລາມັນນະ ອັນນີ້ ເຮົາເຄິ່ງແລ້ວມັນກໍໜຸ່ມ ນີ້ ມັນກໍໜຸ່ມ ມັນກໍໂນນໄດ໋ພວກເຈົ້າເອີຍ ນີ້ ນີ້ ແລ້ວກໍຕັກມານີ້ແຫຼະ ພໍປານນີ້ແລ້ວ ນີ້ ນີ້ ພໍປານນີ້ແລ້ວກໍພົມນ້ຳບາດນີ້ ເອົາຖົງລົງໄປຕັ້ງໃສ່ໃນຖັງມັນຫັ້ນ ກໍໄຂ່ໃສ່ແລ້ວບາດນີ້ ໄຂ່ໃສ່ແລ້ວໜໍ່ຄືນໜຶ່ງ ຄືນໜຶ່ງແລ້ວເຮົາກໍເອົາເຂົ້າຖົງຢາງ 5 ໂລເດ້ ໂອບໆໆໆ ເອົາໃສ່ໂຟມໄວ້ບາດນີ້ນະ ເກັບຄວາມຮ້ອນໄວ້ ອຸນຫະພູມມັນເທົ່ານັ້ນເທົ່ານີ້ນະ ເທົ່ານັ້ນອົງສາ ເທົ່ານີ້ອົງສານະ ຄັນຍາມຮ້ອນແລ້ວມັນເພາະງ່າຍແທ້ໃດ໋ ຄັນຍາມໜາວ ປູ້ ອັນເດ້ຂ້ອຍເຄິ່ງນັ້ນນະ ດີໄຊຂີ້ຫຼາຍ ຂີ້ຫຼາຍເນາະສູ ເດີ ຂ້ອຍຊິໃຫ້ເບິ່ງຈິ້ງຫຼີດ ເດີ ກໍແມ່ນເຄືອມັນດ່າງມັນກິນ ມັນເພາະໆແລ້ວ ຫາຊຸດໜ້າ ມື້ອື່ນມື້ຮືກ່ອນ ແມ່ນໝົດແລ້ວ ມັນໜາວ ມັນລະຈະຈັງໜາວ ປົກກະຕິມັນແຫຼະ ຄັນຍາມຮ້ອນ ອຶດອັດໄດ້ ອັນນີ້ ແລ້ວກໍເອົາມາຕົ້ນ ຍອດມັນຫັ້ນນະ ຍອດແປ້ງໂນ່ ໃບກະທິນ ກິນໄດ້ເດີນະ ແຕ່ວ່າມັນມີກິນ ນ້ຳອັນນີ້ນະ ນີ້ ນ້ຳມັນກິນ ນ້ຳແລ້ວນະ ມັນເໝັນໄປເລີຍເດ້. ອັນນີ້ນະ ອ້ອຍເດ້ ຂາວໆ ອັນນີ້ນະ ຂ້ອຍເອົາເຮີຫວ່ານນີ້ ມັນກໍແຫ້ງກິນເລີຍເດ້ ກູນກະປູກະປົກ ສ່ຳມັນລະເນີຫວານມັນນະເນາະສູ ກໍຫຼາຍສົມ ມັນໜາວຢູ່ ອາກາດມັນບໍ່ປົກກະຕິ ມັນໜາວກໍເນາະ ແຕ່ຄົນກໍຍັງຫົ່ມຜ້າຫົ່ມສອງຜືນຍັງມີເຍອະນະ ເວົ້າໄປຜູ້ດຽວເນາະສູເນາະ. ຢ່າລືມຢ່າພາດເດີ ກົດຕິດຕາມເຮົາແດ່ເດີພວກເຈົ້າເອີຍ ກົດໄລກົດແຊເຮົາແດ່ ສາທຸ ອະມິຕະພຸດ ພຸດໂທ ພຸດໂທ ພຸດໂທ.